ອຸ້ຍ ດູໄວ ຫາງໂຄດຍາວ. ກະຮອກບິນ ກະຮອກບິນ. ຫອຍຫອມ ຫອຍຫອມ ສີສັນສວຍງາມ. ນີ້ພິດຄ່ອນຂ້າງຮ້າຍແຮງເດີ ຖ້າຜູ້ໃດພູມຕ້ານທານອັນນັ້ນເນາະ ອ່ອນ ຫຼືວ່າຜູ້ສຸຂະພາບບໍ່ແຂງແຮງນີ້ ຕາຍໄດ້ເລີຍໃນ 15 ນາທີ. ນີ້ທຸກຄົນ ເຮົາມາເຈີອະສອນລະພິດແຫ່ງພູຂາວ. ນີ້ຄືງູທັບສະໝິງຄາເດີ ຈະມີພິດຮ້າຍແຮງ. ໂອ້ ສີສັນ. ນົກກຳລັງນອນ. ໂອເຄ ໂອເຄ ທຸກຄົນ ເຮົາຊິບໍ່ລົບກວນມັນ ຖ່າຍຮູບເສີຍໆ ສວຍງາມ. ງູຂຽວຫາງໄມ້ທຸກຄົນ. ວິທີການສັງເກດເບິ່ງວ່າໂຕໃດເປັນງູຂຽວຫາງໄມ້ ຫຼືວ່າງູຂຽວທີ່ບໍ່ມີພິດ ພິດອ່ອນເນາະ ສາມາດສັງເກດໄດ້ງ່າຍໆ ຄືຫົວມັນຈະກົມໆແບບນັ້ນແຫຼະ ທຸກຄົນເຫັນບໍ່? ຫົວກົມໆ ແລ້ວກໍຫາງຂອງມັນຈະເປັນສີໄມ້ໆ ມັນຈະມີສີແບບວ່າສີບີກຳໄມ້ຫັ້ນນະທຸກຄົນ. ນີ້ຄືງູຂຽວຫາງໄມ້. ໂຕນີ້ພິດຄ່ອນຂ້າງຮ້າຍແຮງເດີ ຖ້າຜູ້ໃດພູມຕ້ານທານອັນນັ້ນເນາະ ອ່ອນ ຫຼືວ່າຜູ້ສຸຂະພາບບໍ່ແຂງແຮງນີ້ ຕາຍໄດ້ເລີຍໃນ 15 ນາທີ. ໂອເຄ ໂອເຄ ບໍ່ຕ້ອງໄປລົບກວນມັນເນາະທຸກຄົນ ມັນຫາກິນ ອອກຫາກິນ. ນີ້ ນີ້ທຸກຄົນ ເຮົາມາເຈີອະສອນລະພິດແຫ່ງພູຂາວ. ນີ້ຄືງູທັບສະໝິງຄາເດີ ຈະມີພິດຮ້າຍແຮງ ໜ້າຈະເປັນງູທີ່ມີພິດຮ້າຍແຮງທີ່ສຸດໃນລາວ ນະ ປັດຈຸບັນນີ້. ລົບກວນໜ້ອຍໜຶ່ງ ເຫັນແຕ່ຫາງມັນ. ໂຕນີ້ມັນຈະມີພິດຮ້າຍແຮງກວ່າງູຈົງອາງ ຫຼືວ່າງູເຫົ່າ ຫຼືວ່າງູ ແມ່ນຫຍັງກໍ ງູສາມຫຼ່ຽມເນາະ ງູສາມຫຼ່ຽມ ຫຼືວ່າງູກັນປ່ອງເນາະ. ມັນຈະມີພິດອ່ອນກວ່າໂຕນີ້ເນາະ. ໂຕນີ້ຄືງູທັບສະໝິງ. ນີ້ ສ່ວນຫຼາຍໂຕນີ້ມັນບໍ່ຄ່ອຍອັນນັ້ນແຫຼະ ເຫັນບໍ່? ຄ່ອນຂ້າງຢ້ານຄົນນະ ຖ້າຄົນເຮົາບໍ່ໄປລົບກວນນີ້ບໍ່ເປັນສັງເນາະ. ນີ້ ເຫັນບໍ່? ກຳລັງອອກມາ. ມັນອອກຫາກິນຍາມກາງຄືນແບບນີ້ແຫຼະ. ໂອ້ ເຫັນບໍ່? ໂອ້ ມັນຈະຢ້ານຄົນ. ໂອ້ ສີສັນສວຍງາມ. Không thấy hả? ເຫັນບໍ່? ພຽງແຕ່ເຮົາໄປໄດ້ຍິນສຽງເຮົາມາ ມັນກໍຊິໜີແບບນີ້ແຫຼະ. ບໍ່ຕ້ອງໄປທຳລາຍມັນເນາະ. ຖ້າແບບ ຖ້າເຮົາບໍ່ໄປຢຽບມັນ ຫຼືວ່າບໍ່ໄປທຳລາຍມັນນະ ມັນຊິບໍ່ມີປະຕິກິລິຍາຫຍັງຕໍ່ຄົນນະ ມັນບໍ່ທຳລາຍຄົນ ເວົ້າງ່າຍໆເນາະ. ໂອ້ ອະສໍລະພິດແຫ່ງພູຂາວ. ມັນຈະອອກຫາກິນຍາມກາງຄືນ ແລ້ວກໍອາຫານທີ່ມັນຈະຫາກິນກໍຄື ຈະຕາມລຳທານແບບນີ້ແຫຼະກາງຄືນເນາະ. ມັນຈະກິນພວກໜູ ມັນຫຍັງກໍກິນເດີ ໂຕນີ້ເດີ. ໂອເຄ ໂອເຄ ເຮົາຊິບໍ່ລົບກວນມັນເນາະ. ນີ້ກຳລັງຊິລົງມານ້ຳ. ນີ້ມັນຄືຫອຍຊ້າງເດີ. ພາສາທ້ອງຖິ່ນບ້ານເຮົາເອີ້ນວ່າຫອຍຊ້າງ, ແຕ່ວ່າຖ້າເອີ້ນຫຼາຍໆຄົນເອີ້ນວ່າຫອຍຫອມເນາະ. ຫອຍຫອມ ຫອຍຫອມ. ສີສັນສວຍງາມ. ມີງວງພ້ອມ. ມັນຈັບຢູ່ຂອນໄມ້ທຸກຄົນ. ທຸກຄົນ ຮູ້ສຶກວ່າໃບໄມ້ໂຕນີ້ເນາະ ຕົ້ນໂຕນີ້ຮູ້ສຶກວ່າຄ່ອນຂ້າງແບບວ່າສີສັນສວຍງາມຜິດປົກກະຕິ ເຫັນບໍ່? ນີ້ ໂອ້ ຈະອອກສີບົວໆໜ້ອຍໜຶ່ງ. ກຳລັງອອກຍອດໃໝ່ໆ ບໍ່ແນ່ໃຈວ່າຖ້າມັນແກ່ຂຶ້ນມາ ມັນຈະມີສີສັນແບບຄືເກົ່ານີ້ບໍ່? ເດີ ຊິສົງໄສວ່າເຮົາໃສ່ສີແມ່ນຫຍັງບໍ່? ບໍ່ໄດ້ໃສ່ເດີ. ນີ້ເຫັນບໍ່? ນີ້ເບິ່ງຕົ້ນອື່ນ ສວຍງາມ. ໂອ້ ແປກ. ໂອ້ ສີສັນ. ສີສັນສວຍງາມອີ່ຫຼີພີ່ນ້ອງ, ແຕ່ວ່າພື້ນຂອງມັນກໍບໍ່ໄດ້ສີບົວເປັນແບບນີ້ ມັນຈະອອກສີຂາວໆ. ໂອ້ຍ ກະຮອກບິນ ກະຮອກບິນ. ໂຕບາງ ຫຼືວ່າກະຮອກບິນນະ. ໂອ້ຍ ມັນຄືຕາໂຕບາງ ຢູ່ໄກໂພດ. ເຫັນບໍ່? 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 ຄ່ອນຂ້າງໄກແລ້ວກໍບໍ່ຄ່ອຍເຫັນເນາະ ເຫັນແຕ່ຕາມັນ. ມັນຄືໜູຫວາຍເດີທຸກຄົນເດີ. ໜູຫວາຍຫາງຄົດຍາວ. ໂອເຄທຸກຄົນເນາະ ຕອນນີ້ເຮົາກໍອອກມາເສັ້ນທາງແລ້ວ ບໍ່ຮູ້ວ່າສຳລັບຄລິບນີ້ເນາະ ໜ້າຕາມັນຊິອອກມາເປັນແບບໃດ ເພາະວ່າຖ່າຍເອງເນາະ ຖ່າຍເອງແລ້ວກໍ ໂອ້ ຕອນນີ້ປະມານ 2 ໂມງ ມື້ນີ້ເຮົາເດີນໄປໆມາໆໝົດຄືນເນາະ. ຕອນນີ້ກໍຮູ້ສຶກວ່າຫິວຂຶ້ນມາອີກຄັ້ງໜຶ່ງແລ້ວເນາະ ຕ້ອງກັບໄປບ້ານ ກະວ່າປະມານ 3 ໂມງຈຶ່ງໄປຮອດບ້ານ ເນື່ອງຈາກວ່າປ່າທີ່ເຮົາມາຄ່ອນຂ້າງໄກທຸກຄົນ ເພາະສະນັ້ນຊິຮອດບ້ານກໍ ໂອ້ ຕ້ອງໄດ້ຍ່າງເອົາເນາະ. ໂອເຄ ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມທາງຊ່ອງອາຄານ້ອຍແຟມິລີເດ້ເນາະ ກຳລັງເຮັດຄືກັນ. ຖ້າວ່າເຮົາບໍ່ໄດ້ລົງຄລິບທາງຊ່ອງອາຄານ້ອຍແຊນແນວ ກໍເຮົາຊິໄປລົງທາງອາຄານ້ອຍແຟມິລີເນາະ. ໂອເຄ ແລ້ວເຈີກັນໃນຄລິບໜ້າທຸກຄົນ ສະບາຍດີ.